ນະໂອກາດອັນສະຫງ່າລາສີນີ້ ໄດ້ຮຽນເຊີນບັນດາຜູ້ນຳພັກລັດ, ຄະນະຜູ້ແທນພາຍໃນ ແລະ ຕ່າງປະເທດ, ພ້ອມດ້ວຍມວນຊົນທຸກໆທ່ານ ລຸກຂຶ້ນເພື່ອເຄົາລົບທຸງຊາດຂອງປະເທດເຈົ້າພາບ ແລະ ຕິດຕາມດ້ວຍທຸງຊີເກມຂຶ້ນສູ່ຍອດເສົາ. ພະນະທ່ານ ສົມສະຫວາດ ເລັ່ງສະຫວັດ ຮອງນາຍົກລັດຖະມົນຕີ ຜູ້ປະຈຳການລັດຖະບານ, ປະທານກຳມະການຈັດງານມະຫະກຳກິລາຊີເກມ ໄດ້ຕາງໜ້າຄະນະກຳມະການຈັດງານ ໄດ້ຂຶ້ນກ່າວລາຍງານການກະກຽມງານມະຫະກຳຄັ້ງນີ້ວ່າ: ກ່ອນອື່ນ, ຂ້າພະເຈົ້າຂໍຕາງໜ້າຄະນະກຳມະການຈັດງານ ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຄວາມຂອບອົກຂອບໃຈມາຍັງບັນດາທ່ານຜູ້ນຳພັກລັດ, ບັນດາທ່ານນາຍົກລັດຖະມົນຕີຂອງລາຊະອານາຈັກກຳປູເຈຍ, ສະຫະພາບມຽນມາ, ລາຊະອານາຈັກໄທ ແລະ ສະຫະພັນສັງຄົມນິຍົມຫວຽດນາມ, ເລຂາທິການໃຫຍ່ອາຊຽນ, ບັນດາແຂກຜູ້ມີກຽດອື່ນໆ ທັງພາຍໃນ ແລະ ຕ່າງປະເທດ, ບັນດາຜູ້ນຳກິລາ, ຄູຝຶກ ແລະ ນັກກິລາທຸກໆທ່ານ ທີ່ມາຈາກ 11 ປະເທດໃນອາຊີຕາເວັນອອກສຽງໃຕ້ ທີ່ມາເຂົ້າຮ່ວມງານມະຫະກຳກິລາຊີເກມຄັ້ງທີ 25 ນີ້ຢ່າງສຸດອົກສຸດໃຈ. ພາຍຫຼັງການລາຍງານການກະກຽມດ້ານຕ່າງໆສຳເລັດລົງ, ທ່ານປະທານຈັດງານໄດ້ຮຽນເຊີນພະນະທ່ານ ຈູມມະລີ ໄຊຍະສອນ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກຽດກ່າວເປີດງານມະຫະກຳກິລາຊີເກມຄັ້ງທີ 25 ຢ່າງເປັນທາງການ. ປະຊາຊົນລາວ ໃຫ້ກຽດກ່າວເປີດງານມະຫະກຳກິລາຊີເກມຄັ້ງທີ 25 ຢ່າງເປັນທາງການ. ຂໍຮຽນເຊີນ. ໃນນາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຂ້າພະເຈົ້າຂໍປະກາດເປີດງານມະຫະກຳກິລາຊີເກມຄັ້ງທີ 25 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ.